ໂອເຄ ມື້ນີ້ຢາກມາເວົ້າເລື່ອງຕາມຫົວຂໍ້ຄລິບເລີຍ. ຖ້າເຈົ້າບໍ່ຮຽນພາສາ ແລ້ວເຈົ້າຊິສາມາດຢູ່ໃນປະເທດນັ້ນໆ ທີ່ບໍ່ໄດ້ໃຊ້ພາສາດຽວກັນທີ່ເຈົ້າໃຊ້ໄດ້ຫຼືບໍ່? ຄຳຕອບຂອງໂຕງ່າຍໆເລີຍ, ໂຕຄິດວ່າມັນກໍຢູ່ໄດ້ເນາະ, ໃຜກໍຢູ່ໄດ້, ເຮົາບໍ່ຈຳເປັນຕ້ອງຮຽນພາສາບ້ານເຂົາ, ເຮົາຢູ່ໄດ້ຢູ່ແລ້ວ. ແຕ່ວ່າໂຕຄິດວ່າມັນຈະດີກວ່າຖ້າເຮົາຮຽນພາສາຂອງປະເທດນັ້ນໆ. ເອົາແທ້ໆ ໂຕມາຢູ່ອອສເຕຣເລຍເນາະ, ພາສາທີ່ເຂົາໃຊ້ຄືພາສາອັງກິດ. ໂຕກໍຮູ້ຈັກຫຼາຍຄົນທີ່ມາຢູ່ນີ້ຫຼາຍປີ ແຕ່ເວົ້າພາສາອັງກິດເກືອບຊິບໍ່ໄດ້ເລີຍ. ໂຕກໍເຄີຍເຮັດວິດີໂອໃນອິນສຕາແກຣມເນາະ, ຖ້າໃຜຢາກເບິ່ງໄປເບິ່ງຢູ່ໃນອັນ ຊິຂຶ້ນຊື່ອິນສຕາແກຣມໃຫ້. ໂຕເຮັດວິດີໂອກ່ຽວກັບວ່າເປັນຫຍັງຄົນລາວຈຶ່ງຄວນຮຽນພາສາອັງກິດ. ອັນນີ້ເປັນປະສົບການຂອງໂຕເອງທີ່ໂຕເຮັດ, ໂຕບໍ່ໄດ້ເອົາປະສົບການໂດຍລວມຂອງໃຜມາໃສ່. ສຳລັບໂຕຢູ່ອອສເຕຣເລຍ ພາສາອັງກິດສຳຄັນ ແລະ ໂຕຄິດວ່າຄົນທີ່ມາຢູ່ນີ້ຄວນຈະໄດ້ພາສາ ແລະ ຄວນຈະສື່ສານໄດ້ກັບຄົນອື່ນ, ບໍ່ແມ່ນເອົາແຕ່ວ່າເວົ້າໄປລອຍໆ ເວົ້າມົ້ວຊົວໄປ. ຍ້ອນຈັ່ງຊັ້ນ ໂຕຈຶ່ງຄິດວ່າພາສາອັງກິດມັນສຳຄັນຫຼາຍ. ໂດຍສະເພາະຖ້າເຈົ້າມາຮຽນ, ເຫັນເດັກນ້ອຍນັກຮຽນຫຼາຍຄົນມາຈາກລາວ ມາຢູ່ຫຼາຍປີ ເວົ້າພາສາອັງກິດພໍໄດ້ປູໆປາໆ ແລະ ໂຕຄິດວ່ານັ້ນເປັນສິ່ງທີ່ໜ້າອາຍ. ແລະ ມື້ນີ້ໂຕບໍ່ໄດ້ຢາກມາເວົ້າຫາແຕ່ວ່າພາສາອັງກິດສຳຄັນກັບຄົນລາວທີ່ຢູ່ຕ່າງປະເທດເທົ່ານັ້ນ. ສ່ວນໂຕ ໂຕຄິດວ່າເນື່ອງໃນສັງຄົມປັດຈຸບັນເນາະ, ພາສາອັງກິດສຳຄັນກັບຄົນລາວທັງປະເທດລາວ, ທັງຢູ່ລາວ, ທັງຢູ່ຕ່າງປະເທດ. ປັດຈຸບັນນີ້ອິນເຕີເນັດມັນກໍມາແຮງຫຼາຍເນາະ, ທຸກຄົນໃຊ້ອິນເຕີເນັດ, ໃຜກໍຮູ້ຈັກອິນເຕີເນັດ, ແຕ່ວ່າຄົນລາວມີຂໍ້ຈຳກັດເລື່ອງພາສາເນາະ, ເພາະວ່າພາສາລາວເຮົາໃຊ້ຄົ້ນຫາຫຍັງໃນອິນເຕີເນັດຍາກຫຼາຍ. ແລະ ໂຕຄິດວ່າອັນນັ້ນເປັນຂໍ້ຈຳກັດເຮັດໃຫ້ຄົນເກັ່ງໃນລາວຫຼາຍຄົນບໍ່ມີໂອກາດທີ່ຈະໄດ້ຮຽນສິ່ງທີ່ເຂົາຢາກຮູ້. ຄົນລາວບາງຄົນກໍອາດຈະຄິດວ່າ ໂອເຄ ພາສາອັງກິດບໍ່ຈຳເປັນສຳລັບເຈົ້າດອກ ເພາະວ່າເຈົ້າບໍ່ໄດ້ໃຊ້ມັນຢູ່ແລ້ວ ຊິໃຊ້ໄປເຮັດຫຍັງ? ເຮົາຢູ່ແຕ່ລາວ ໃຊ້ພາສາອັງກິດເຮັດຫຍັງ? ທີ່ເຈົ້າຄິດຈັ່ງຊັ້ນຍ້ອນວ່າໂຕເຈົ້າຍັງບໍ່ເຄີຍໃຊ້ມັນຈັກເທື່ອ ເພາະວ່າເຈົ້າບໍ່ຮູ້ຈັກວິທີໃຊ້ມັນ. ເຈົ້າເວົ້າພາສາອັງກິດບໍ່ໄດ້ ເຈົ້າໃຊ້ພາສາອັງກິດບໍ່ໄດ້ ເຈົ້າອ່ານຄາຣາໂອເກະໄດ້ ແຕ່ເຈົ້າອ່ານພາສາອັງກິດບໍ່ອອກ. ຍ້ອນແນວນັ້ນ ມື້ນີ້ໂຕຢາກມາເລົ່າເລື່ອງຕອນໂຕມາອອສເຕຣເລຍໃໝ່ໆ ວ່າມັນຍາກສ່ຳໃດທີ່ໂຕຈະໃຊ້ຊີວິດຢູ່ໃນປະເທດນີ້ໄດ້ ຕອນທີ່ໂຕບໍ່ໄດ້ພາສາຈັກໜ້ອຍເລີຍ. ແລະ ທີ່ສຳຄັນ ໂຕຊິເລົ່າເປັນພາສາອັງກິດລ້ວນໆ ບໍ່ມີພາສາລາວ. ໃຜທີ່ຟັງອອກກໍກົດໄລ, ຟັງບໍ່ອອກກໍກົດດິສໄລ, ໂຕບໍ່ວ່າຫຍັງ, ຂໍແຕ່ຟັງ. ຊັ້ນກໍ ສາມ ສອງ ໜຶ່ງ ໄປຟັງກັນເລີຍ. When I first came to Australia, I didn't know any English. Well, I kinda did know the basics, but still, I couldn't speak English. Besides asking how are you, where are you, and what you are doing, that was all I knew. I didn't know anything else. I remember I wanted to buy a drink, but I didn't because I wasn't confident enough to go in and ask for a drink. It was so frustrating to me. I hated myself. I wanted to cry. At the time, I made a post on Facebook saying that it is not easy to live in Australia. Clearly, because I wanted to go home. Also, the most painful part must be me having to be apart from my parents this far for the first time. But at the same time, it really woke me up. I've come to a realization that I have to be independent. I gotta do something with my life. So I decided to start learning English seriously. Well, here's my secret. Secret? No, it's not a secret. It's a challenge that all of you have to challenge yourself in order to learn. And the challenge is to use it. That's right, you have to use it every single day. It's really important that you use it every day because learning a language isn't just about memorizing, remembering words, or a mental training, but also it is a physical training. Use it as often as you possibly can. Make sure you use it correctly, because speaking broken English doesn't make you sound any better. I'm not a great English speaker by any means. I'm still learning every single day. English has opened my world, and I want it to open yours. I hope you learned something. That's all for today. Thanks for watching. I'll see you guys in the next video. Thank you. ທ້າຍທີ່ສຸດແລ້ວ ໂຕກໍຢາກໃຫ້ຄົນລາວ ໃຫ້ຄວາມສຳຄັນກັບມັນຫຼາຍກວ່ານີ້. ເວລາຮຽນໃນໂຮງຮຽນ ເຮົາມີຮຽນຟຣີແລ້ວ ແລ້ວກໍຢາກຝາກຫາອາຈານ ຄູບາອາຈານທີ່ສອນຢູ່ໂຮງຮຽນບ້ານເຮົາຄືກັນ. ໂຕຢາກໃຫ້ສອນໃຫ້ມັນຖືກເນາະ ເພາະຫຼາຍອັນທີ່ໂຕຮຽນມາແຕ່ຍັງນ້ອຍ ມັນບໍ່ຖືກ. ຫຼັງຈາກໂຕໄດ້ມາຮຽນຢູ່ນີ້ ມັນບໍ່ຖືກ ແລ້ວເຮັດໃຫ້ຄຳພວກນັ້ນຕິດຢູ່ໃນຫົວໂຕ ມັນອອກຈາກຫົວຍາກ ມັນຕ້ອງໃຊ້ເວລາ. ເອົາງ່າຍໆ ຖ້າເຮົາບໍ່ຮຽນພາສາເລີຍ ແລ້ວເຮົາມາຮຽນວິທີມັນຖືກບາດດຽວ ອາດຈະຮຽນໄດ້ດີກວ່ານີ້ຊ້ຳ. ໂຕຢາກໃຫ້ການສຶກສາ ຄູບາອາຈານສອນຢູ່ບ້ານເຮົາໃຫ້ມັນດີຂຶ້ນກວ່ານີ້. ໂຕວ່າຄົນລາວຊິຮຽນຫຍັງຈາກວິດີໂອທີ່ໂຕເຮັດນີ້? ຮູ້ຢູ່ວ່າຄົນເບິ່ງມັນໜ້ອຍ ແຕ່ກໍຄົນໜ້ອຍໆຫັ້ນແຫຼະທີ່ໂຕຢາກໃຫ້ເບິ່ງ. ຂອບໃຈຫຼາຍໆທີ່ຕິດຕາມ. ຢ່າລືມກົດ Subscribe ໂຕພ້ອມ ເພາະວ່າໜຶ່ງ Subscribe ມັນມີຄ່າຫຼາຍ. ໂຕເຫັນທຸກຄົນທີ່ Subscribe ມາ ກົດເບິ່ງທຸກຄົນ ດີໃຈທຸກຄົນ. ຂອບໃຈຫຼາຍໆ. ບາຍອີ່ຫຼີແລ້ວບາດນີ້ ບໍ່ຕົວະ. ບາຍ.